ໂດຍທຸກຄົນຮູ້ຈັກຫຼືບໍ່ວ່າ ອານາຈັກລາວລ້ານຊ້າງໃນສະໄໝກ່ອນ, ສະໄໝໃນການກໍ່ຕັ້ງໃໝ່ໆ, ພວກເຂົານຳປູນມາຈາກໃສ ໃນການກໍ່ສ້າງພະລາຊະວັງ, ສ້າງພະທາດຕ່າງໆ, ພວກເຂົານຳປູນມາຈາກແຫຼ່ງໃດ? ໂດຍທ່ານເຄີຍເຫັນອານາຈັກຂອມທີ່ມີການກໍ່ສ້າງພະລາຊະວັງ ຫຼື ບ່ອນປະທັບຂອງເຈົ້າຊີວິດຂອມຫຼືບໍ່? ແມ່ນວ່າຈະມີການນຳກ້ອນຫີນແກຣນິດມາສ້າງ ແລະ ໂດຍສິລະປະກໍ່ສ້າງໃນຍຸກນັ້ນ ຕ້ອງບອກເລີຍວ່າ ແບບບໍ່ມີໃຜລຽນແບບໄດ້. ອານາຈັກລາວລ້ານຊ້າງບໍ່ຕິດທະເລ ແລະ ພວກເຂົານຳປູນມາຈາກໃສ? ແລະ ໃນວິດີໂອນີ້ທາງຊ່ອງໄບແທກ ຈະພາທຸກຄົນໄປຫາຄຳຕອບພ້ອມດຽວ. ສ່ວນຈະມີເລື່ອງລາວເປັນແນວໃດກັນແດ່ນັ້ນ ກໍຢ່າລືມຝາກກົດຕິດຕາມ ແລະ ກົດປຸ່ມຊັບສະໄຄຣບ໌ ພ້ອມກົດກະດິ່ງດ້ານລຸ່ມໂດດນີ້ເລີຍ. ຈາກນັ້ນເຮົາໄປຊົມຟັງພ້ອມກັນ ແລະ ກໍຄວນໂປດໃຊ້ວິຈາລະນະຍານການຊົມດ້ວຍ. ອານາຈັກລາວລ້ານຊ້າງບໍ່ມີທະເລ ແລ້ວນຳປູນມາຈາກບ່ອນໃດ? ຄຳຕອບນັ້ນ, ອານາຈັກລາວລ້ານຊ້າງບໍ່ມີທະເລ ແຕ່ມີແມ່ນ້ຳຂອງ. ແມ່ນ້ຳຂອງເປັນແຫຼ່ງອຸດົມສົມບູນຫຼາຍໃນຕອນນັ້ນ, ມີຕະກອນຫີນປູນຈຳນວນຫຼວງຫຼາຍ. ຕະກອນຫີນປູນເຫຼົ່ານີ້ສາມາດນຳມາເຜົາປ່ຽນເປັນຊີມັງໄດ້, ໂດຍປູນຊີມັງ ຫຼື ປູນຊີເມັນ ທີ່ເຮັດຈາກຕະກອນຫີນປູນຈາກບໍລິເວນແມ່ນ້ຳຂອງ ມີຄຸນນະພາບທົນທານຕໍ່ສະພາບແວດລ້ອມເປັນຢ່າງດີ. ຈາກການສຶກສາຂອງນັກບູຮານຄະດີພົບວ່າ ອານາຈັກລາວລ້ານຊ້າງເລີ່ມໃຊ້ປູນຊີມັງໃນການກໍ່ສ້າງອາຄານ ຕັ້ງແຕ່ສະໄໝຂອງພະເຈົ້າຟ້າງຸ່ມມະຫາລາດ ຄື ຄ.ສ. 1353 ຫາ 1573. ສຳລັບພະທາດຫຼວງວຽງຈັນ ລວມເຖິງເຈດີອົງອື່ນໆໃນອານາຈັກລາວລ້ານຊ້າງນັ້ນ ສັນນິຖານວ່າໃຊ້ປູນຊີມັງທີ່ເຮັດຈາກຕະກອນຫີນປູນຂອງແມ່ນ້ຳຂອງເປັນຫຼັກ. ຫາກມີການນຳປູນຊີມັງມາຈາກອານາຈັກບ່ອນອື່ນມາໃຊ້ແດ່ ກໍເປັນບາງສ່ວນ. ອານາຈັກລາວລ້ານຊ້າງນຳປູນມາຈາກແຫຼ່ງຕ່າງໆພາຍໃນອານາຈັກ ໄດ້ແກ່ ຫີນປູນວັດສະດຸຫຼັກທີ່ໃຊ້ເຮັດປູນກໍ່ສ້າງ ພົບຫຼາຍໃນບໍລິເວນພູເຂົາຫີນປູນ, ບໍ່ວ່າຈະເປັນບໍລິເວນພູເຂົາຫີນປູນໃນແຂວງຄຳມ່ວນ, ບໍລິຄຳໄຊ, ຊຽງໃໝ່, ຊຽງລາຍ, ຫຼວງພະບາງ, ຊຽງຂວາງ, ລຳພູນ ແລະ ລຳປາງ ແລະ ເປືອກຫອຍ ພົບຫຼາຍໃນບໍລິເວນແຫຼ່ງນ້ຳ, ບໍ່ວ່າຈະເປັນລຳນ້ຳສາຂາ ແລະ ທະເລສາບ, ແຖມກະດູກພົບຫຼາຍໃນບໍລິເວນນີ້ ເນື່ອງຈາກເປັນແຫຼ່ງຊຸມຊົນ ແລະ ກໍມີວັດວາອາຮາມຈຳນວນຫຼວງຫຼາຍ. ນອກຈາກນີ້ແລ້ວ, ອານາຈັກລາວລ້ານຊ້າງໄດ້ນຳປູນກໍ່ສ້າງມາຈາກອານາຈັກເພື່ອນບ້ານ ຢ່າງອານາຈັກສຸໂຂໄທ, ອານາຈັກອະຍຸດທະຍາ ແລະ ອານາຈັກພະມ້າ ຫຼືວ່າອານາຈັກດາຍຫວຽດ. ສຳລັບປູນທີ່ໃຊ້ໃນການກໍ່ສ້າງເຈດີໃນອານາຈັກລາວລ້ານຊ້າງນັ້ນ ສ່ວນໃຫຍ່ເປັນປູນຂາວທີ່ເຮັດມາຈາກຫີນປູນ, ໂດຍນຳຫີນປູນມາເຜົາໃນອຸນຫະພູມທີ່ສູງ, ຈາກນັ້ນຈຶ່ງນຳມາໝັກ ຫຼື ຕຳໃຫ້ລະອຽດ ເພື່ອເພີ່ມຄຸນນະສົມບັດໃນການຍຶດເກາະ. ປູນຂາວທີ່ໃຊ້ກໍ່ເຈດີໃນອານາຈັກລາວລ້ານຊ້າງນັ້ນ ມີຄຸນນະພາບດີ ແລະ ທົນທານຕໍ່ສະພາບອາກາດ, ເຮັດໃຫ້ເຈດີຕ່າງໆໃນອານາຈັກລາວລ້ານຊ້າງຍັງອາດຫຼົງເຫຼືອໃນປັດຈຸບັນ. ຕົວຢ່າງເຈດີໃນອານາຈັກລາວລ້ານຊ້າງທີ່ກໍ່ດ້ວຍຫີນປູນ ໄດ້ແກ່ ພະທາດພະນົມ, ພະທາດອີຮັງ, ພະທາດໂພນ. ສຳລັບພະທາດຫຼວງວຽງຈັນ ສັນນິຖານວ່າສ້າງຂຶ້ນໃນສະໄໝຂອງພະເຈົ້າໄຊຍະເສດຖາ ໂດຍໃຊ້ປູນຂາວເຮັດຈາກຫີນປູນເປັນວັດສະດຸຫຼັກໃນການກໍ່ຖານ ແລະ ອົງເຈດີ. ປູນຂາວທີ່ໃຊ້ກໍ່ພະທາດຫຼວງວຽງຈັນນັ້ນ ມີຄຸນນະພາບສູງ ແລະ ທົນທານຕໍ່ສະພາບອາກາດໄດ້ດີ, ເຮັດໃຫ້ພະທາດຫຼວງວຽງຈັນຍັງຄົງຫຼົງເຫຼືອໃນປັດຈຸບັນ. ແຖມອານາຈັກລາວລ້ານຊ້າງຍັງນຳປູນມາສ້າງໃນສິ່ງກໍ່ສ້າງອື່ນໆ, ບໍ່ວ່າຈະເປັນກຳແພງເມືອງ, ວັດວາອາຮາມ ແລະ ອາຄານບ້ານເຮືອນ. ໂດຍສະຫຼຸບແລ້ວ, ອານາຈັກລາວລ້ານຊ້າງນຳປູນກໍ່ສ້າງຈາກແຫຼ່ງຕ່າງໆພາຍໃນອານາຈັກ, ບໍ່ວ່າຈະເປັນຫີນປູນ, ເປືອກຫອຍ ແລະ ກະດູກ. ໂດຍຫຼັງຈາກທີ່ພະເຈົ້າຟ້າງຸ່ມທ້ອນໂຮມອານາຈັກລາວລ້ານຊ້າງໃນ ຄ.ສ. 1353 ມີການສ້າງສາພັດທະນາບ້ານເມືອງຂຶ້ນມາໃໝ່, ສ້າງວັດວາອາຮາມ. ແຕ່ທ່ານສົງໄສຫຼືບໍ່ວ່າ ວັດສະດຸກໍ່ສ້າງນຳມາຈາກໃສ? ໂດຍໃນຊ່ວງທີ່ພະເຈົ້າຟ້າງຸ່ມປະທັບໃນຫຼວງພະບາງ ຫຼື ຊຽງຫຼວງຊຽງທອງ, ເມືອງນີ້ມີສະຖາປັດຕະຍະກຳກໍ່ສ້າງອັນເກົ່າແກ່ ແລະ ສວຍງາມມາກ່ອນ, ກ່ອນທີ່ເຈົ້າຟ້າງຸ່ມຈະມາຕີເອົາດ້ວຍຊ້ຳ. ທຳອິດ, ການສ້າງພະລາຊະວັງ ແລະ ການກໍ່ສ້າງອາຄານບ້ານເຮືອນຕ່າງໆ ຍັງໄດ້ຮັບອິດທິພົນມາຈາກຂອມບູຮານ ຫຼືວ່າອານາຈັກຂະເໝນ, ບໍ່ວ່າຈະເປັນເຮົາຈະເຫັນຮູບຊົງເຮືອນລາວດັ້ງເດີມທີ່ຍັງຫຼົງເຫຼືອໄວ້ໃນທຸກມື້ນີ້. ໂດຍສະຖານທີ່ຊັດເຈນກໍແມ່ນພະທາດເມືອງເກົ່າ ຫຼື ພະທາດສີໂຄດຕະບອງ ໃນເມືອງທ່າແຂກ ແຂວງຄຳມ່ວນ ທີ່ຍັງຄົງມີເຮືອນຊົງລາວຕັ້ງສະຫງ່າ. ເປັນໄປໄດ້ວ່າຊ່ວງນີ້ອາດຈະມີການນຳໃຊ້ໄມ້ເປັນຫຼັກໃນການສ້າງສາພັດທະນາບ້ານເຮືອນ. ນີ້ຈຶ່ງບໍ່ແປກວ່າຫຼວງພະບາງຈຶ່ງຂຶ້ນຊື່ວ່າເປັນເມືອງມໍລະດົກໂລກ ທີ່ມີມາຢ່າງໜ້ອຍ 2000 ປີກ່ອນ. ໂດຍໃນຊ່ວງຂອງເຈົ້າຟ້າງຸ່ມໄດ້ປົກຄອງລ້ານຊ້າງນັ້ນ, ສັນນິຖານວ່າຍັງບໍ່ມີການນຳປູນມາກໍ່ສ້າງຢ່າງແຜ່ຫຼາຍປານໃດ, ເນື່ອງຈາກເປັນຊຸມຊົນຊາວດີນາດັ້ງເດີມ. ໂດຍປູນເລີ່ມຕົ້ນຮູ້ຈັກຂອງຊາວກຣີກ, ຊາວໂຣມັນ ທີ່ມີຄວາມລ້ຳສະໄໝກວ່າອາລິຍະທຳອື່ນໆ. ດ້ວຍການນຳປູນຂາວຈາກທະເລ ແລ້ວນຳເອົາຖ່ານພູເຂົາໄຟປະສົມເຂົ້າດຽວ ເຮັດໃຫ້ເກີດຄຸນລັກສະນະພິເສດ ແມ່ນເນື້ອປູນສາມາດແຂງໂຕໄດ້ ແມ້ວ່າຢູ່ລຸ່ມນ້ຳ. ດັ່ງນັ້ນ, ສິ່ງກໍ່ສ້າງສະໄໝກ່ອນອາດຈະມີການທົນທານຫຼາຍ, ແຕ່ເມື່ອເຂົ້າສູ່ຍຸກກາງ, ອົງຄວາມຮູ້ເກົ່າແກ່ຂອງຊາວກຣີກ, ຊາວໂຣມັນ ໃນການໃຊ້ປູນທີ່ແຂງໂຕໄດ້ ແມ້ປຽກນ້ຳ ກັບຄ່ອຍໆສູນຫາຍໄປ, ຫຼົງເຫຼືອແຕ່ສິ່ງກໍ່ສ້າງໃຫ້ເຫັນໃນຍຸກຫຼັງໆ ພຽງບໍ່ເທົ່າໃດບ່ອນ, ຈົນກາງສະຕະວັດທີ 18 ຈຶ່ງມີການພັດທະນາປູນຊີມັງໃຫ້ມີຄຸນນະພາບສູງ. ສຳລັບອານາຈັກລາວລ້ານຊ້າງ ເລີ່ມມີການໃຊ້ປູນຄາດວ່າ ໃນສະໄໝຂອງພະເຈົ້າໄຊຍະເຊດຖາທິລາດ ໃນລະຫວ່າງປີ 1548 ຫາ 1571 ເພາະວ່າໃນຍຸກນັ້ນມີການປົວແປງບ້ານເຮືອນ, ໂດຍສະເພາະວັດວາອາຮາມທີ່ຖືກສ້າງຂຶ້ນມາ. ໃນຕອນນັ້ນ, ພວກເຂົານຳປູນຈາກແມ່ນ້ຳຂອງມາກໍ່ສ້າງເປັນສ່ວນໃຫຍ່, ບໍ່ວ່າຈະເປັນພະທາດເຈດີສີສອງຮັກ, ຊຶ່ງເປັນພະທາດທີ່ແຄວ້ນລ້ານຊ້າງ ແລະ ແຄວ້ນອະຍຸດທະຍາ ມີການແບ່ງເຂດແດນ ແລະ ຫ້າມມີການຮຸກຮານເຊິ່ງກັນແລະກັນ, ຫຼືວ່າພະທາດໝາກໂມ, ພະທາດອີຮັງ ເປັນຕົ້ນ. ຊຶ່ງຈະສັງເກດເຫັນວ່າ ວັດສະດຸທີ່ໃຊ້ໃນການກໍ່ສ້າງ ມີຄວາມທົນທານຕໍ່ສະພາບອາກາດຫຼາຍຍຸກຫຼາຍສະໄໝ, ຫຼືວ່າບາງທີໃນຊ່ວງການປ່ຽນຖ່າຍລາຊະການ ອາດມີການບູລະນະພະທາດເພີ່ມເຕີມເປັນບາງຈຸດ, ແຕ່ວັດສະດຸທີ່ໃຊ້ຍັງເປັນປູນຊີມັງມາຈາກແມ່ນ້ຳຂອງ. ຊຶ່ງນັກບູຮານຄະດີບໍ່ເຊື່ອວ່າ ໃນຕອນນັ້ນ ປະຊາຊົນຊາວລ້ານຊ້າງຈະຮູ້ຈັກການລະເບີດຫີນປູນຢູ່ບໍລິເວນພູເຂົາ ໃນດິນແດນຕ່າງໆຂອງລາວ ເໝືອນດັ່ງໃນປັດຈຸບັນ. ໃນສະໄໝກ່ອນ ມີການເອົາປູນມາເຜົາປະສົມກັບດິນຊາຍ ແລະ ດິນດາກ ເພື່ອມາກໍ່ສ້າງເຄຫະສະຖານ. ອານາຈັກອື່ນໆກໍເຮັດຄືດຽວ, ແຕ່ວ່າອານາຈັກລາວລ້ານຊ້າງມີຂອບເຂດຈຳກັດຫຼາຍ ເນື່ອງຈາກບໍ່ຕິດທະເລ. ນັ້ນໝາຍຄວາມວ່າ ການໄປຫາສູ້ໂລກພາຍນອກ ມັນອາດເປັນໄປບໍ່ໄດ້ເລີຍ. ດັ່ງນັ້ນ, ອານາຈັກລາວລ້ານຊ້າງທີ່ອາດຈະມີການນຳເຂົ້າປູນຈາກແວ່ນແຄວ້ນອື່ນໆ ແລະ ຫາກຍຸກໃດເກີດປໍລະປັກກັບອານາຈັກຕ່າງໆ ກໍຍິ່ງຍາກແກ່ການນຳເຂົ້າມາຈາກໄພສົງຄາມ, ຄວາມຫິວໂຫຍ ແລະ ກາຍເປັນສາເຫດຫຼັກທີ່ເຮັດໃຫ້ບ້ານເມືອງຖືກທຳລາຍຢ່າງໄວວາ ແລະ ກາຍເປັນເມືອງຂຶ້ນຂອງອານາຈັກອ້ອມຂ້າງ. ສຳລັບປູນຊີມັງໄດ້ຮັບການພັດທະນາທຳອິດທີ່ມີຊື່ວ່າ ຊີເມັນພອດແລນ ໂດຍ ຈອນ ສະມິດຕັນ ຊາວອັງກິດ ໃນປີ 1756. ແຕ່ທາງລ້ານຊ້າງສາມາດຜະລິດປູນ ຫຼື ສາມາດຫາປູນໄດ້ໄວກວ່າຍຸກຂອງ ຈອນ ສະມິດຕັນ ໂດຍສັງເກດຈາກພະທາດຕ່າງໆທີ່ເກົ່າແກ່ຂອງອານາຈັກລາວລ້ານຊ້າງ ແມ້ວ່າຈະບໍ່ໄດ້ຄຸນນະພາບກໍຕາມ. ແນວໃດກໍຕາມ, ການວິວັດທະນາການຂອງປູນໄດ້ຮັບການພັດທະນາໃນປີ ຄ.ສ. 1850 ໂດຍ ໄອແຊັກ ຊາເລສ ຈອນ ແລະ ຖືເປັນຕົ້ນແບບຂອງຊີມັງຟໍແລນ ທີ່ຖືໄດ້ວ່າເປັນຕົ້ນແບບຂອງຊີມັງຟໍແລນໃນຍຸກປັດຈຸບັນ. ຈົນເຖິງສະຕະວັດທີ 20 ການຜະລິດຊີມັງຟໍແລນກໍໄດ້ແຜ່ຫຼາຍໄປທົ່ວໂລກ. ສຳລັບປະເທດລາວ ເລີ່ມກິດຈະການຜະລິດປູນຊີມັງໃນສະຕະວັດນີ້ຢ່າງເປັນຈິງເປັນຈັງ. ມີການສະແຫວງຫາການຜະລິດປູນທີ່ພຽງພໍຕໍ່ຄວາມຕ້ອງການຂອງຜູ້ຄົນໃນປະເທດ ແລະ ການສົ່ງອອກຕ່າງປະເທດ ໂດຍບໍ່ຈຳເປັນຕ້ອງງໍ້ປູນຈາກບ່ອນອື່ນ. ໂດຍທຸກມື້ນີ້ ບໍລິສັດຕ່າງຊາດໄດ້ມາລົງທຶນໃນບ້ານເຮົາຫຼາຍ ໂດຍການລະເບີດປູນເທິງພູເຂົາເພື່ອເຮັດຊີມັງ, ຊຶ່ງເປັນແຫຼ່ງຫີນປູນທີ່ໃຫຍ່ທີ່ສຸດໃນ ສປປ ລາວ, ໂດຍສະເພາະແຂວງບໍລິຄຳໄຊ, ຕັ້ງແຕ່ພາກກາງ ແລະ ພາກເໜືອທີ່ອຸດົມສົມບູນ. ໂດຍວິທີການໃນທຸກມື້ນີ້ຈະຕ່າງຈາກໃນຍຸກລ້ານຊ້າງ, ຄືບໍ່ມີເຄື່ອງມືໃນການເຈາະເອົາປູນ. ຫຼັງການລະເບີດຫີນປູນແລ້ວ, ກໍຈະມີການຂົນກ້ອນຫີນໃຫຍ່ ແລະ ປ່ຽນສະພາບເປັນກ້ອນຫີນນ້ອຍ ເທົ່າກັບລູກເທນນິສ ແລະ ລຳລຽງໂດຍສາຍພານໄປບ່ອນເກັບໄວ້ວັດສະດຸກອງ. ວັດສະດຸທີ່ໃຊ້ເຮັດປູນຈະມີຢູ່ສາມຢ່າງ, ຫີນປູນທີ່ມີແຄວຊຽມຄາໂບໄຮເດດ ໃຊ້ເຖິງ 80%, ສ່ວນອີກ 20% ຈະເປັນອາລູມີນຽມ, ເຫຼັກ ແລະ ຊິລິກາ. ວັດຖຸດິບຈະລຳລຽງໄປຍັງໝໍ້ບົດ, ຈາກນັ້ນສາຍພານຈະສົ່ງໄປຕໍ່ທີ່ໝໍ້ອົບຄວາມຮ້ອນ ໂດຍໃຊ້ຄວາມຮ້ອນໄລ່ຄວາມຊື້ນອກໄປ ເພື່ອກຽມຂະບວນການເຜົາ, ຊຶ່ງຈຸດນີ້ເອງສຳຄັນຫຼາຍ, ຍ້ອນໃນການເຜົາຈະເຮັດການປ່ຽນຫີນປູນຈາກແຄວຊຽມຄາໂບໄຮເດດ ໂດຍໃຊ້ຄວາມຮ້ອນຈະປ່ຽນເປັນແຄວຊຽມອອກໄຊ ບວກກັບອອກຊີເຈນ ແລ້ວກາຍເປັນປູນເມັດ ແລະ ປູນເມັດຈະຖືກລຳລຽງໄປຍັງໝໍ້ບົດປູນ ແລ້ວກໍຈະໄດ້ປູນຊີມັງໃນການຈັດສົ່ງ. ແລະ ນີ້ກໍແມ່ນອານາຈັກລາວລ້ານຊ້າງໄດ້ນຳປູນມາຈາກໃສ. ດັ່ງນັ້ນ, ການນຳປູນມາຈາກແມ່ນ້ຳຂອງອາດຈະເປັນຕົ້ນແບບທີ່ດີ ແລະ ດີກວ່າການເອົາປູນຈາກພູເຂົາ. ອານາຈັກລາວລ້ານຊ້າງບໍ່ມີຊາຍແດນຕິດຈອດກັບທະເລ ເພື່ອເຊື່ອມການຄ້າໂລກພາຍນອກ, ເຮັດໃຫ້ກວ່າຈະໄດ້ປູນຊີມັງທີ່ເຮົາໃຊ້ໃນທຸກມື້ນີ້ ຈົນກາຍເປັນຮັບຮູ້ຂອງຊາວລາວ ກໍຕ້ອງໃຊ້ເວລາດົນພໍສົມຄວນ ແລະ ການທີ່ຈະເອົາທະເລຊາຍມາສ້າງສະຖາປັດຕະຍະກຳຂຶ້ນມານັ້ນ ກໍຍິ່ງບໍ່ເໝາະສົມ ເນື່ອງດ້ວຍເຫດຜົນຫຼາຍປະການ. ແລ້ວທຸກຄົນໄດ້ຄິດແນວໃດກ່ຽວກັບການສ້າງປູນຂອງອານາຈັກລາວລ້ານຊ້າງ? ເຊິ່ງທ່ານກໍສາມາດຄອມເມັນມາດ້ານລຸ່ມບົນນີ້ເລີຍ. ເອົາເປັນວ່າຖ້າໃຜມັກຄລິບນີ້ກໍຊ່ວຍກົດໄລກົດແຊ, ສ່ວນຄລິບໜ້າຈະກ່ຽວກັບຫຍັງແດ່ນັ້ນ ກໍຢ່າລືມຝາກກົດຕິດຕາມ ແລະ ກົດປຸ່ມ Subscribe. ພໍ້ ພ້ອມກົດກະດິ່ງດ້ານລຸ່ມດຽວນີ້ເລີຍ ເພື່ອຈະບໍ່ພາດຄລິບໃໝ່ໆ ຂອງບາຍຕະແຄບ. ສຳລັບຄລິບນີ້ສະບາຍດີ.